ປັນແນວໃດອາກາດໜາວຍາມນີ້ ນອນຄົນດຽວບໍ່ໜາວບໍ່? ໜາວ. ໜາວ. ແມ່ນ. ໜາວທັງກາຍໜາວທັງໃຈບໍ່? ກາຍນະອຸ່ນ ແຕ່ໃຈໜາວ. ເຢ້. ເອົາ ຄືວ່າກາຍອຸ່ນ ມີແນວກອດແລ້ວບໍ່? ກາຍມີຜ້າຫົ່ມແລ້ວ. ກອດຜ້າຫົ່ມແລ້ວເນາະ. ແມ່ນ. ມັນຊິອຸ່ນຊະບໍ່ ກອດຜ້າຫົ່ມ? ກັບຜ້າຫົ່ມກາຄົນບໍ່? ໃຈບໍ່ອຸ່ນ. ຄັນມີຄູ່ກອດນີ້ໃຈອຸ່ນນຳເນາະ. ແມ່ນ ຄັນມີຄູ່ກອດນີ້ບໍ່ໜາວເລີຍ. ເຢ້. ຢາກໄດ້ຢູ່ຕິ? ຢາກໄດ້. ຢາກໄດ້ຢູ່ເນາະ. ໃຜສົນໃຈກໍສະໝັກມາແດ່ເດີ. ນີ້ ບ່າວລາວບ່າວໄທເອົາເບິດເນາະ. ເອົາເບິດ. ບ່າວຕ່າງປະເທດກໍ ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນແລງໆ. ມື້ນີ້ອອກມາຢ້ຽມຢາມຖາມຂ່າວນ້ອງໝຶກພີ່ນ້ອງເອີຍ ມາກັບທີມງານເຮົາສາມຄົນ ບ່າວຜູ້ໄທ ບ່າວແທນມາ ເພາະວ່າດົນແລ້ວ FC ກໍຖາມຫານ້ອງໝຶກ ນ້ອງໝຶກໄປໃສວະ ເພາະວ່ານ້ອງໝຶກນະຄາວຽກພີ່ນ້ອງເອີຍ ຮູດເຂົ້າໄຮ່ເຂົ້າສວນ ເພື່ອມັນຊິໄດ້ວຽກໄດ້ງານ. ທີ່ກ່ອນໆເຮົາມາຖ່າຍນ້ອງດີກະບໍ່ພໍ້ເພິ່ນ ເພາະວ່າເພິ່ນນັ້ນ ອີຫຍັງເອີ້ນວ່າເປັນຝີນະພີ່ນ້ອງ ເຈັບໄຂ້ບໍ່ສະບາຍປານໃດ. ອັນນີ້ມື້ນີ້ເພິ່ນວ່າງກໍເລີຍພາກັນມາພີ່ນ້ອງ ມາກັບບ່າວຜູ້ໄທ ນ້ອງຖ່າຍຢູ່ເຮືອນພຸ້ນແຫຼະ. ອ້າວ ຂຶ້ນໄອ້ບ່າວຜູ້ໄທເອີຍ. ໄປໆ ຂຶ້ນໆ ໆ. ດົນແລ້ວເນາະ ບໍ່ໄດ້ຂຶ້ນມາຫານ້ອງນີ້ພີ່ນ້ອງເອີຍ. ມາຫານ້ອງ ກໍຄິດຮອດນ້ອງຫັ້ນແຫຼະ. ໂອ້ ໄອ້ບ່າວເພິ່ນຂຶ້ນແລ້ວ ສົບແດງເພິ່ນເວິນພີ່ນ້ອງເອີຍ. ສະບາຍດີນ້ອງໝຶກ. ສະບາຍດີເດີ. ຄືເຫັນງາມແທ້ມື້ນີ້ ຊິໄປໃສ ນັດຜູ້ບ່າວໄວ້ບໍ່? ສົບແດງປະວັນຢູ່ເນາະ. ຊິໄປອາບນ້ຳ. ຊິໄປອາບນ້ຳ. ໂອ້ ໂຫຍ ໜາວໆແນວນີ້. ຢູ່ໃສ? ບໍ່ໜາວບໍ່? ຢູ່ໃສຊິອອກໄປອາບນ້ຳນະ? ນ້ຳຢູ່ບ້ານ. ນ້ຳບາດານນີ້? ແມ່ນ ຄັນມີລົດກໍໄປອາບນ້ຳຢູ່ຫ້ວຍ ແຕ່ບໍ່ມີລົດ. ໄປບໍ່? ຊິອາດຊິໄປນຳ. ໄປ. ອີ ພີ່ນ້ອງເອີຍ. ບໍ່ໜາວບໍ່ ອາບນ້ຳຜູ້ດຽວ? ບໍ່. ໄປກໍໄປແຕ່ລະເທື່ອ. ຄັນມີຄູ່ໃຄແນ່. ມີຄູ່ໃຄແນ່. ບໍ່ມີຄູ່ບໍ່ແຫຼະ? ບໍ່ມີຄູ່ບໍ່ໄປອາບນ້ຳນະ? ແມ່ນ ມີແຕ່ ມີຄູ່ກັບຕັດສະບູກັບຄູ່. ເອີ. ນ້ອງບໍ່ໄດ້ໄປກັບໝູ່ຊະ? ບໍ່ ເຈີກັນຢູ່ບ້ານ. ຄູ່ຄົນຂອງໃຈນະບໍ່ມີເນາະ. ແມ່ນ. ຫາຄູ່ຢູ່ນີ້ພີ່ນ້ອງເອີຍ ເພິ່ນວ່າ ບໍ່ມີຄູ່. ໄດ້ໄປຈັກເດືອນໜຶ່ງ ບໍ່ໄດ້ມາ. ແມ່ນໆ ໄດ້ປະມານເດືອນໜຶ່ງແລ້ວນ້ອງເນາະ. ດົນແລ້ວ. ເພາະວ່າ ນ້ອງໄປໃສ? ນ້ອງໄປໃສ? ຄືວ່າອອກຮົ້ວອອກສວນ. ຄາວຽກ ອອກຮົ້ວອອກສວນ. ແມ່ນ. ສະເພາະບໍ່ເຫັນນ້ອງເນາະ. ບໍ່ໄດ້ເຫັນຢູ່ບ້ານນີ້ເນາະ. ສະເພາະດອກພີ່ນ້ອງ. ເຮົາກໍຄືເຮົາວ່າແຫຼະ ບໍ່ໄດ້ບັງຄັບກັນເນາະ ເຮົາບໍ່ໄດ້ແບບ ແມ່ນໆ ຊິວ່າຈັ່ງໃດ ແບບບໍ່ມີສັງເກົ່າສັງກັດຫັ້ນນະ. ແມ່ນໆໆ. ນ້ອງຄາວຽກກໍໃຫ້ນ້ອງເຮັດກ່ອນ. ນ້ອງຄາວຽກເດ້ ນ້ອງວ່າງແລ້ວເຮົາຈະມາຖ່າຍນະ. ແລ້ວນີ້ກໍຫຼາຍແຫຼະພີ່ນ້ອງ ໄປກໍບໍ່ຢາກທົ່ວກັນແຫຼະ. ຫຼາຍບ່ອນເນາະ ໄປເນາະ. ດົນໆຈະບໍ່ໄດ້ມາຫານ້ອງພີ່ນ້ອງເອີຍ. ຍັງງາມຢູ່ພີ່ນ້ອງ ບໍ່ຮູ້ວ່ານ້ອງຍັງໂສດຍັງຫຍັງເນາະ. ເຖົ້າກວ່າເກົ່າ. ເຖົ້າກວ່າເກົ່າ. ເຖົ້າກວ່າເກົ່າເລີຍເນາະ. ແມ່ນ. ອໍ ເຖົ້າຍັງງາມອີ່ຫຼີນີ້. ບໍ່ ສ່ຳນີ້ເຂົາບອກວ່າເຖົ້າເດ້ ສ່ຳນີ້ພໍດີງາມພີ່ນ້ອງເອີຍ ກຳລັງຂຶ້ນສາວ. ນ້ອງໄດ້ບໍ່ 20 ປີ ຮອດບໍ່? 18 19. 19 ເນາະ ປະມານ 19 ເນາະ. ໂອ້ຍ ບໍ່ໄດ້ເຖົ້າແລ້ວ ປີ ເນາະ. ກຳລັງເປັນສາວ ແຕ່ວ່າຄືວ່າແລ້ວແຖວນອກເພິ່ນ ຫາກະເບິ່ງນ້ອງກໍຄື 2 ເດືອນກໍ 19 ແລ້ວ. ເອີ ເບິ່ງນ້ອງກໍຄືຊິເຖົ້າຢູ່ ຜົມກໍງອກໄປແລ້ວ ດອນໄປແລ້ວ ຜົມດອນ ຜົມດອນ. ຜົມນີ້ແຫຼະພີ່ນ້ອງເອີຍ. ຜົມເພິ່ນຍ້ອມເອົາເນາະ ບໍ່ແມ່ນນ້ອງເພິ່ນເຖົ້າເດ້ ບໍ່ແມ່ນຫົວງອກ ບໍ່ແມ່ນເດ້ພີ່ນ້ອງເອີຍ. ເອີ ນ້ອງໄປໃສມື້ເຊົ້ານີ້ ຄືວ່າກາຍກັນຢູ່ ເຂົ້າເມືອງບໍ່? ແມ່ນ ໄປເອົາເສື້ອ. ເອີ ເອົາເສື້ອ ແຕ່ວ່າບໍ່ໄດ້ໄປຊື້ຢາກອກຢາກິນບໍ່? ແລະ ເຊົາແລ້ວວ່າບໍ່ສະບາຍນະ? ເຊົາແລ້ວ ກິນຢາ. ຄືວ່າເປັນຝີວ່າຊັ້ນ. ກິນຢາ. ຢາເມັດໃຫຍ່ຫຼືເມັດນ້ອຍ? ເມັດນ້ອຍ. ກິນຢາເມັດນ້ອຍ. ຢ້ານວ່າ ກິນຢາແດ່ ໝໍສັກຢາແດ່ ຈັ່ງເຊົາ. ເຂົາມາສັກນຳ. ແມ່ນ. ໄປສັກຢູ່ ທິດລະຈັກເທື່ອໄປສັກນະ? ເຂັມໃຫຍ່ເຂັມນ້ອຍ. FC ໄດ້ຍິນຂ່າວວ່ານ້ອງເປັນຝີ ກໍ FC ບາງຄົນກໍເປັນຫ່ວງເນາະ. ແມ່ນ. ເປັນຫ່ວງວ່າໃຫ້ໄປເບິ່ງນ້ອງສາວໝຶກແດ່ເພິ່ນວ່າ. ມື້ເຊົ້ານີ້ມີ FC ຜູ້ໜຶ່ງເພິ່ນຊ່ອຍຄ່າຢານ້ອງໝຶກ. ແມ່ນ. ເພິ່ນວ່າ ໂອ້ ເຫັນນ້ອງໝຶກບໍ່ສະບາຍ ວ່າຊ່ອຍຄ່າຢານ້ອງໝຶກກ່ອນວ່າ 1,000 ເພິ່ນຊ່ອຍ ບ່າວໄທ. ພໍດີນ້ອງກໍເຂົ້າເມືອງໄປຊື້ຢາແດ່ ແມ່ນ ໄປເອົາເຄື່ອງແດ່ມື້ເຊົ້ານີ້. ເປັນຢູ່ໃສ ເປັນຝີເປັນເຟີນະ? ບ່ອນຫົວເຂົ່າ. ຢູ່ຫົວເຂົ່າຫຼືຢູ່ຂາ? ບ່ອນຫົວເຂົ່າ. ບ່ອນຫົວເຂົ່າ. ໂອ້ ບ່ອນພັບແລ້ວເນາະ ເຈັບນັ້ນ ບ່ອນມັນພັບນະ. ບໍ່ຄືບ່ອນເປັນໜ້າແຂ້ງ ຢູ່ແຂ້ງ. ສາມມື້ຈົນເຂົ້າກໍບໍ່ໄດ້ກິນ ຢ້ານເຈັບຂີ້ ໄປຂີ້ບໍ່ໄດ້. ອໍ ເຂົ້າປ່າບໍ່ໄດ້ເນາະ ເຈັບທ້ອງ. ແມ່ນ ເຈັບແຮງ ຍ່າງກໍບໍ່ໄດ້. ນັ່ງກໍບໍ່ໄດ້ແມ່ນບໍ່? ແມ່ນ ຕ້ອງຍືດ ນອນຕະຫຼອດ. ນອນ ນອນຊິບໍ່ໄດ້ງ່າຂາຂຶ້ນຢູ່ບໍ່ ສັ່ນຂາບໍ່ນອນ? ບໍ່ ເອົາອັນນັ້ນ ເອົາຜ້າຫົ່ມ. ອໍ ໂອ້ ເອົາຜ້າຫົ່ມລະ ເອົາໄວ້ຂາຍຢູ່ເທິງ. ດຽວນີ້ມັນແຕກແລ້ວຕິ? ແຕກ ດັງຢູ່ບໍ່ນ້ອງ ມັນແຕກນະ ຫຼືມັນດັງຄ່ອຍ? ມັນແຕກຄ່ອຍເນາະ. ແມ່ນ ບໍ່ຮູ້ຊ້ຳວ່າມັນແຕກ. ໂອ້ ມັນເປື່ອຍ ບໍ່ໄດ້ເປົ່າບໍ່? ແບບມັນເປັນໜອງເປັນຫຍັງ? ແຕ່ເຂົາໄປດູ ເຂົາວ່າຟ້າວເຮັດ. ເຂົາມັດແຂນຈັ່ງເຊົາ ໃສ່ຢາແດ່. ຄັນດູກໍເຫັນຄືເຂົາວ່າເນາະ ບ່າວໄທເນາະ. ແມ່ນໆ ອັນນີ້ມັນແບບເອີ້ນວ່າຕ່ອມນ້ຳເຫຼືອງອັກເສບເນາະ. ແມ່ນໆ ເປັນຕຸ່ມພີ່ນ້ອງ ຄັນວ່າທາງການແພດ ຫຼືທາງອື່ນ ເບິດເລີຍ ອັກເສບເບິດເລີຍ ຂາເບິ່ງໜຶ່ງ. ກິນຢາແກ້ອັກເສບຈັ່ງເຊົາ. ສົມພໍມື້ນັ້ນເຮົາມາເຫັນເພິ່ນສັກໄມ້ກະເທົ້າຢູ່ ພີ່ນ້ອງ ກໍຍ່າງແງກແງກແງກຢູ່ ຂຶ້ນເຮືອນກໍປ້າ ເປັນເທົ່າໃດນາທີ. ເຮັດຄືຜູ້ເຖົ້ານີ້ເນາະ ເຮັດຄືຜູ້ເຖົ້າໄປນີ້ ຢອກໆ ຢອກໆ ໄປພີ່ນ້ອງເອີຍ. ເຫັນນ້ອງເພິ່ນກໍບໍ່ເລີຍ ບໍ່ໄດ້ມາຖ່າຍເນາະ. ເຊົາແລ້ວເນາະ ບັດນີ້ເນາະ. ແມ່ນ ເຊົາແລ້ວ ພີ່ນ້ອງເອີຍ. ບໍ່ມີບ່ອນເຈັບບ່ອນປວດແລ້ວຕິບັດນີ້? ບໍ່ມີບໍ່ ບ່ອນເຈັບ. ໄດ້ສັກຢາແລ້ວເນາະ. ສັກຢາ ສັກຈັກເຂັມນ້ອງ? ສອງ. ສອງເຂັມ. ເຂັມໃຫຍ່ບໍ່ເຂັມນະ? ເຂັມນ້ອຍ. ນ້ອຍ. ບໍ່ແມ່ນຕິ ສະເຕັບກູຣູ ສະເຕັບກູຣູບໍ່ແມ່ນຕິ? ຄິດວ່າຢາສະເຕັບ ຢາສະເຕັບຊັ້ນດອກ ພີ່ນ້ອງເອີຍ. ພີ່ນ້ອງ ຄືແບບເພິ່ນໃນໂທລະທັດ ແພດເພິ່ນຕິສັກໃຫ້ນະ? ແມ່ນ ຢູ່ໂຮງໝໍ. ຢາແກ້ປວດບໍ່ ຫຼືຢາ ເຂັມໜຶ່ງເທົ່າໃດນ້ອງ ເຂົາສັກນະ? ຢາແກ້ປວດ ເຂັມໜຶ່ງ ໂອ້ໂຫ ສອງເຂັມແສນປາຍ. ສອງເຂັມ ອໍ ແສນປາຍ ແສນປາຍ. ດົນບໍ່ເພິ່ນສັກ? ຈັກນາທີນ້ອງ? ບໍ່ຮອດ 2 ນາທີຕິ? ກໍຊິໄວຢູ່ເນາະ ເພາະວ່າເພິ່ນສັກປັບ. ແມ່ນ ເພາະວ່າແພດເພິ່ນຊຳນານແລ້ວ ເພິ່ນສັກໄວຢູ່ແລ້ວ. ສັກໃສ່ໃສ? ສັກໃສ່ແຂນໃສ່ຂາ? ສັກໃສ່ໃສ? ຢູ່ກົ້ນ. ສັກໃສ່ກົ້ນ. ອໍ ເຂົາວ່າບ່ອນຊີ້ນອ່ອນນີ້ນ້ຳຢາມັນໄປໄວເດ້. ແພດນີ້ແພດຜູ້ຍິງຕິສັກ? ບໍ່ແມ່ນແພດຜູ້ຊາຍ. ຄັນແພດຜູ້ຊາຍໃຫ້ສັກຢູ່ບໍ່? ຜູ້ຊາຍກໍສັກແຫຼະ ຫາກເຈັບ. ຄັນເນາະ ຄວາມເຈັບ. ຄັນບອກໄກ່ນີ້ເພິ່ນ ຄັນເພິ່ນເປັນແພດເພິ່ນຊິສັກ ແຕ່ວ່າມັນເຊົາໄວເລີຍເພິ່ນ. ສັກໃຫ້ມັນຖືກຈຸດພີ່ນ້ອງເອີຍ. ແມ່ນ ກໍຖືວ່ານ້ອງກໍຊ່ວງເຊົາແລ້ວພີ່ນ້ອງເອີຍ FC ເພິ່ນກໍຖາມຫາຢູ່ເດ້ ຊຸມໃໝ່. ຂອບໃຈ FC ທຸກຄົນເດີທີ່ເປັນຫ່ວງນ້ອງ. ຕອນນີ້ນ້ອງກໍເຊົາແລ້ວ. ເຊົາແລ້ວເນາະ. ເຊົາແລ້ວເນາະ. ແມ່ນ. ເຄື່ອນໄຫວໄດ້ປົກກະຕິແລ້ວພີ່ນ້ອງເອີຍ. ຕອນນັ້ນສາມມື້ບໍ່ໄດ້ກິນເຂົ້າ ອົດ ຢ້ານເຈັບ. ຢ້ານເຈັບທ້ອງ. ຢ້ານໄປຖ່າຍເບົາ. ແມ່ນ ໄປຖ່າຍເບົາຖ່າຍໜັກຍາກພີ່ນ້ອງເອີຍ. ໄປບໍ່ໄດ້ ນ້ຳກໍບໍ່ໄດ້ອາບ. ບໍ່ໄດ້ອາບຈັກມື້? ສາມມື້. ອໍ ສາມມື້. ບາດອາບນີ້ປາບໍ່ຕາຍຕິບາດນີ້? ຢ້ານປາກິນຂີ້ໄກ່ຫຼາຍ. ພີ່ນ້ອງເອີຍ ເພາະວ່າ FC ຖາມຫາຫຼາຍໆ ເພິ່ນວ່າຄືບໍ່ເຫັນນ້ອງເມິກມາຢູ່ໃນຄລິບ ຄືໄລຟ໌ສົດເບິ່ງໜຶ່ງ ເພິ່ນກໍຖາມຫາ ກໍບອກເພິ່ນຢູ່ວ່າ ມີແຕ່ເຫັນຄລິບນ້ອງສາວດີຕະຫຼອດ ເພິ່ນກໍເລີຍຖາມ ຄືວ່າແຕ່ກີ້ຄືວ່າເອົາຜົວຄົນດຽວກັນໄດ້ເນາະ ບັດແລ້ວບັດແຍກບໍ່ເຫັນລະບາດນີ້ ເພາະວ່ານ້ອງສາວເມິກເພິ່ນ ມື້ໜ້າກໍຊິເຫັນຄລິບຢູ່ນຳກັນອີກ. ແມ່ນ ແມ່ນໆ ພີ່ນ້ອງເອີຍ ອົດໃຈລໍໜ້ອຍໜຶ່ງ ໃຫ້ເພິ່ນພັກຟື້ນໂຕກ່ອນ ເພິ່ນວ່າ ໃຫ້ໄດ້ແຮງກ່ອນເນາະ ໃຫ້ໄດ້ເຮືອນໄດ້ແຮງກ່ອນ ເພາະວ່າຕອນນີ້ເພິ່ນຖືກສັກຫຼາຍ ສັກເຂັມມັນກັນຝີ. ສອງເຂັມສາມເຂັມບໍ່ ພີ່ນ້ອງເອີຍ ຢາຕ້ານ ເຊື້ອ. ມີ FC ບາງຄົນເຂົາຖາມວ່າເລີກເປັນເພື່ອນກັບສາວດີເລີຍບໍ່? ຍັງເປັນເພື່ອນກັນຢູ່ ແຕ່ແຄ່ບໍ່ໄດ້ຖ່າຍຄລິບນຳກັນຊື່ໆ ນ້ອງບໍ່ສະບາຍ. ແມ່ນໆ ນັ້ນແຫຼະວ່າ ກໍຄືຊິໄດ້ຮູ້ແລ້ວເນາະ. ແມ່ນໆໆ FC ເພາະວ່າເຮົາກໍຫາເວລາມາຫານ້ອງຢູ່ ບາງເທື່ອມາກັບຕອນແລງກັບນ້ອງ ບາງເທື່ອອອກສວນ. ແມ່ນ ບາງທີນ້ອງເພິ່ນມາຄ່ຳ ເຮົາກໍມາເວັນເນາະ. ຖ້າໃຜໄດ້ເບິ່ງຄລິບໂຕທີ່ວ່ານ້ອງຊານກັບສາວດີອາບນ້ຳ ໜ້າຈະເຫັນເນາະ ເພາະວ່າ ແມ່ນ ໆ ນ້ອງເມິກມື້ນັ້ນມາແຕ່ແກ່ເຂົ້າບໍ່? ແກ່ເຂົ້າ ແກ່ເຂົ້າໄຮ່ມື້ນັ້ນເນາະ ຂີ່ລົດ ແມ່ນ ເລັ່ງໄວເລີຍເນາະ. ລົດເບຣກ ໂອ້ ເລັ່ງໄປເລີຍພີ່ນ້ອງເອີຍ. ກຳລັງຕັດຈາກນັ້ນມາກໍບໍ່ໄດ້ຖ່າຍນ້ອງເລີຍພີ່ນ້ອງເອີຍ. ອັນນີ້ກໍຄືຊິວ່າກັບມາສູ່ສະພາບປົກກະຕິແລ້ວພີ່ນ້ອງເອີຍ ມາກໍຊິມາຢ້ຽມຢາມຖາມຂ່າວເພິ່ນຄືເກົ່າ. ແມ່ນໆ ຮັກວຽກໄຮ່ວຽກສວນນ້ອງກໍແລ້ວເບິດແລ້ວບໍ່ດຽວນີ້ນະ? ຍັງ ຫົດເຂົ້າກໍຍັງ. ອໍ ເຮັດຫຼາຍດີເນາະ ຈັກໄຮ່? ໄຮ່ໜຶ່ງແຕ່ກວ້າງ ແບບ ກວ້າງ ປ້າ ຄືຊິຂະໜາດເນາະ. ເຂົ້າສຸກກ່ອນກໍເບິດແລ້ວ ສຸກຕົວໃໝ່ອີກຍັງ. ກວ້າງ ກວ້າງ ຮູດໄດ້ເຄິ່ງໜຶ່ງບໍ່ ຫຼືວ່າຮູດເປັນບ່ອນເປັນບ່ອນເອົາ? ເຄິ່ງໜຶ່ງ. ຫຍ້າບໍ່ໄດ້ຫົກຕິ ຄັນຮູດເຂົ້າໄຮ່ເດີ? ບໍ່ ບໍ່ໄດ້ຫົກ ບໍ່ຫົກເນາະ ຈ້າງເຂົາເສຍແລ້ວ. ຄິດວ່າເສຍເອງ. ບໍ່ ຈ້າງຄົນເສຍຢູ່ເນາະ. ບໍ່ໄດ້ເສຍ ຄິດວ່າຫົກຫຍ້າເອງ. ຂະໜາດໄປຢູ່ສວນກໍບໍ່ໄດ້ເສຍ ໄປເຮັດກິນໃຫ້ເຂົາຊື່ໆ. ໄຄໆແດ່ດອກບາດນີ້ພີ່ນ້ອງເອີຍ. ແລ້ວຫົດເຂົ້າແລ້ວກໍເຮັດຫຍັງອີກຕໍ່ບາດນີ້? ກົນມັນ. ມັນກໍຍັງບໍ່ກົນ. ບໍ່ໄດ້ປູກວິກບໍ່? ແມ່ວິກກໍປູກ. ຄືວ່າຝຸ່ນນະ ຄືວ່າປະບັກຫຼາຍໆໜຶ່ງຢູ່ຕາລາງ. ຍັງບໍ່ໄດ້ໃສ່. ຍັງບໍ່ໄດ້ໃສ່ເນາະ. ແມ່ນ ຍັງ ຢ້ານແຕ່ມັນຈືດຢູ່ເດີ. ຍັງຖາງ ຍັງຖາງຫຍ້າ. ຖາງຫຍ້າຢູ່ ຖາງຫຍ້າ ເສຍຫຍ້າ ເສຍມັນໄດ້ ຢ່າມັນຫົກ. ບໍ່ໄດ້ຮົກຕິສວນນ້ອງນະ? ຮົກບໍ່? ບໍ່ໄດ້ຮົກ. ສວນນ້ອງນະບໍ່ໄດ້ຮົກ. ເປັນແນວໃດອາກາດໜາວຍາມນີ້ ນອນຄົນດຽວບໍ່ໜາວບໍ່? ໜາວ. ໜາວ. ແມ່ນ. ໜາວທັງກາຍໜາວທັງໃຈບໍ່? ກາຍນະອຸ່ນ ແຕ່ໃຈໜາວ. ເຢ້. ເອົາ ຄືວ່າກາຍອຸ່ນ ມີແນວກອດແລ້ວບໍ່? ກາຍມີຜ້າຫົ່ມແລ້ວ. ກອດຜ້າຫົ່ມແລ້ວເນາະ. ແມ່ນ. ມັນຊິອຸ່ນຊະບໍ່ ກອດຜ້າຫົ່ມ? ກັບຜ້າຫົ່ມກາຄົນບໍ່? ໃຈບໍ່ອຸ່ນ. ຄັນມີຄູ່ກອດນີ້ໃຈອຸ່ນນຳເນາະ. ແມ່ນ ຄັນມີຄູ່ກອດນີ້ບໍ່ໜາວເລີຍ. ເຢ້. ພີ່ນ້ອງ ຢາກໄດ້ຢູ່ຕິ? ຢາກໄດ້. ຢາກໄດ້ຢູ່ເນາະ. ໃຜສົນໃຈກໍສະໝັກມາແດ່ເດີ. ນີ້ ບ່າວລາວບ່າວໄທເອົາເບິດເນາະ. ເອົາເບິດ. ບ່າວຕ່າງປະເທດກໍເອົາ. ຜູ້ເຖົ້າແຂວວາງ ຜູ້ເຖົ້າ ຫຼັງຄົນກໍເອົາເບິດ. ເອົາເບິດເລີຍ. ຜູ້ໜຸ່ມກໍໄດ້ເບິດເນາະ. ຜູ້ໜຸ່ມກໍໄດ້. ສະແດງວ່ານ້ອງຍັງເປີດໃຈຢູ່ເນາະ. ແມ່ນ. ແບບວ່າເປີດໃຈໃຫ້ຄຸຍຢູ່ພີ່ນ້ອງເອີຍ. ແຕ່ວ່າ ສ່ວນຫຼາຍກໍຢາກມາແດ່ ບໍ່ຢາກມາແດ່ ຢ້ານນ້ອງມີແຟນນະວ່າ. ຕອນນີ້ເປີດໃຈ ເປັນນະ ມື້ໜ້າບໍ່ຮູ້. ຢ້ານມີ. ເພາະວ່າຄັນຖ້າດົນນີ້ບໍ່ໄດ້ເນາະ. ແມ່ນ. ແມ່ນເນາະ ເພາະວ່າໃຜມາ ລົມມານີ້ຈອງຕະຫຼອດ ກໍຖືວ່າໄດ້ປຽບໄດ້ ບ່າວໄທເອີຍ. ຖ້າໃຜຈອງຄິວຊື້ປີ້ໄວ້ຖ້າ ກໍຄືຊິມີໂອກາດຢູ່ພີ່ນ້ອງເອີຍ. ແມ່ນໆ. ຖ້າວ່າຈອງໄວ້ ແຕ່ວ່າບໍ່ໄດ້ຊື້ປີ້ ໂອ້ຍ ຂຶ້ນກໍມັນກໍຊິເປັນຂອງຄົນໃໝ່ແລ້ວພີ່ນ້ອງເອີຍ. ດີແທ້ກໍມາຫາເນາະ. ແມ່ນໆໆ ມາຢ້ຽມຢາມຖາມຂ່າວນ້ອງຫັ້ນແຫຼະ ຄອບຄົວເຮືອນຊານເປັນແບບໃດ. ບໍ່ເຫັນແດ່ວ່າ FC ເພິ່ນວ່າເນາະ ອອກພັນສາຊິມາດິນມາທ່ຽວ. ແມ່ນໆໆ ເພິ່ນບໍ່ໄດ້ວ່າບໍ່ນ້ອງໝຶກ? ເພິ່ນວ່າຊິໄປ ແຕ່ຄາວຽກເລີຍບໍ່ໄດ້ໄປ ຖ້າປີໃໝ່ອີກ ເຂົາວ່າ. ນັ້ນແຫຼະວ່າ. ຕະກີ້ວ່າອອກພັນສາ ບັດນີ້ເພິ່ນວ່າ ຊຸນ້ອງບໍ່ໄດ້ ຊຸນ້ອງບໍ່ໄດ້ວ່າ ຊຸນ້ອງບໍ່ຄິດວ່າແບບວ່າ FC ແບບ FC ຕົວະແລ້ວ ບັດນີ້ ຊຸນ້ອງກໍຄິດຢູ່ບໍ່? ຄິດຢູ່. ແບບເຂົາວ່າຊິມາ ແຕ່ວ່າສຸດທ້າຍເຂົາບໍ່ໄດ້ມາ. ເຮົາຕັ້ງໃຈຖ້າແລ້ວເຂົາບໍ່ໄດ້ມາ. ອໍ ຄືວ່າແຫຼະເນາະ ບາງເທື່ອກໍປົກກະຕິເພິ່ນເຮັດວຽກເຮັດງານເນາະ ມາບໍ່ໄດ້ເນາະ. ແຕ່ກໍ ແມ່ນໆ ເຂົ້າໃຈເພິ່ນຢູ່ ເພິ່ນວ່າຄາວຽກ. ແມ່ນ. ສະແດງວ່າສາວຊົນເຜົ່າມັງກອງນີ້ອົກຫັກເລີຍເນາະ. ແມ່ນ ເພາະວ່າອ້າຍບ່າວໄທເພິ່ນວ່າຊິມາ ອົກຫັກຈາກບ່າວໄທ. ອອກພັນສາວ່າຊິມາເນາະ ແຕ່ວ່າອັນນີ້ ໂອ້ ອອກພັນສາແລ້ວນ້ອງສາວຊົນເຜົ່າມັງກອງຜິດຫວັງພີ່ນ້ອງເອີຍ. ແມ່ນ ທີ່ວ່າອອກພັນສາວ່າຊິມາຫາມາແຕ່ງວ່າ ແມ່ນ ມາຂໍມາແຕ່ງ ບັດບໍ່ທັນເຫັນພີ່ນ້ອງເອີຍ. ເອົາ ອົດໃຈລໍໄປຕໍ່ໄປອີກ. ກະເພິ່ນວ່າຖ້າປີໃໝ່ຈັ່ງຊິມາອີກ. ແມ່ນ. ກະຕັ້ງໃຈຖ້າອີກແມ່ນບໍ່? ຖ້າແລ້ວຖ້າອີກເນາະ. ຖ້າແລ້ວຖ້າອີກ. ຖ້າວ່າເມື່ອຍຖ້າກະ ຖ້າວ່າມີຜູ້ມັກກະມີແຕ່ເອົາຜູ້ໃໝ່ເລີຍເນາະນ້ອງເນາະ. ແມ່ນ. ເມື່ອຍຖ້າ ແມ່ນໆ ຄືບ່າວໄທວ່າ ກະເມື່ອຍຖ້າກະມີແຕ່ຕັດໃຈເລີຍນ້ອງ ຖ້າວ່າມີຜູ້ມັກກະ ຖ້າສົມມຸດວ່າມີຄົນມາເຝົ້າມາມັກນ້ອງຕະຫຼອດ ມາລົມຕະຫຼອດນີ້ໄດ້ ເອົາໄດ້ບໍ່? ສົມມຸດວ່າ ຄັນວ່າຕັດສິນໃຈຈາກບ່າວໄທເພິ່ນບໍ່ມາຫານະ. ໄດ້. ໄດ້ເນາະ. ພີ່ນ້ອງເອີຍ ທາງໃນນີ້ມີບໍ່ຄົນມາເຝົ້າມາຫຍັງ? ບໍ່ມີ. ບໍ່ມີເນາະ. ແມ່ນ. ອີ່ຫຼີບໍ່? ອີ່ຫຼີ. ອີ່ຫຼີບໍ່? ພີ່ນ້ອງເອີຍ ຄືນ້ອງວ່າຫັ້ນແຫຼະ ຄັນວ່າມັກຮັກກະໃຫ້ມາເບິ່ງມາຫຍັງກັນເນາະ. ແມ່ນ. ຄັນຖືກໃຈກະຄຸຍກັນຕໍ່ ຄັນບໍ່ຖືກໃຈກະ ໄປເບິ່ງກັນກ່ອນ. ອັນນີ້ບໍ່ມາຫານ້ອງ ບັດຜູ້ມາຫາກ່ອນເດ້ ເອົາປັບໂລດເດ້ພີ່ນ້ອງເອີຍ ກະບໍ່ຢາກ ຢ່າສູ່ໄປໂທດນ້ອງເດີບາດນີ້ພີ່ນ້ອງເອີຍ. ຈັກໜ້ອຍເພິ່ນວ່າ ອ້າວ ຕອນຖ່າຍຄລິບກໍເປີດໃຈ ເປີດໃຈ ເອົາຜົວແລ້ວ ບາດແລ້ວປຸບປັບເອົາຜົວກະບໍ່ຊ່າງວ່າໂຕນັ້ນເນາະ ເບິ່ງເນາະ. ແມ່ນ. ເພາະວ່າໂຕນັ້ນມັນເລື່ອງອະນາຄົດເນາະ. ເຮົາກະ ແມ່ນ ເຮົາກະບໍ່ຮູ້ຄືກັນ. ແມ່ນ. ຊ່ວງນີ້ແຮງຊ່ວງຍາມໜາວ ບາງເທື່ອນອນໄປໜາວຫຼາຍ ໂອ້ຍ ເບິ່ງຫາຄູ່ຫາຄອງມາກອດກ່ອນ ເພາະວ່າ ແຮງເອົາງ່າຍເດ້ເນາະ. ເຂົາເຈົ້າຢູ່ໃນເຂດຊົນນະບົດພີ່ນ້ອງເອີຍ ເອົາລູກເອົາຜົວງ່າຍນະ ເອົາເມຍພີ່ນ້ອງ. ແມ່ນໆ ຍາມ ຖ້າໄປນຳກັນເທື່ອໜຶ່ງສອງເທື່ອ ກໍຊິແມ່ນປັບໂລດແຫຼະພີ່ນ້ອງ. ຕິດປັບໄດ້ເລີຍນະ. ຖ້າ FC ມາກໍຄືຊິຕິດປັບແລ້ວ ເຂົ້າໄປເທື່ອໜຶ່ງເທື່ອສອງພີ່ນ້ອງ. ນ້ອງກໍນອນຢູ່ຫ້ອງນີ້ຕິ? ແມ່ນ. ຍັງບໍ່ມີປະຕູຄືເກົ່າ? ຍັງຄືເກົ່າ. ບໍ່ມີ. ໄດ້ແລ້ວເສື່ອນອນນະ? ຍັງບໍ່ໄດ້ຊ້ຳ. ອໍ ພີ່ນ້ອງເອີຍ. ໂອ້ ບໍ່ແມ່ນຂາດໄປແລ້ວບໍ່ໃນຫ້ອງນະ? ມາມື້ໜ້າກ່ອນ ຈະຊິເຂົ້າຫ້ອງເພິ່ນເນາະ ບ່າວໄທເນາະ. ແມ່ນ. ສຳຫຼວດໃນຫ້ອງອີກ. ມື້ໜ້ານີ້ມາສຳຫຼວດເບິ່ງ ບາງທີ ເພາະວ່າກ້ອງເຮົາມັນມີແນວສະແກນເບິ່ງ ແບບວ່າມີຜູ້ໃດເຂົ້າມາແດ່ຢູ່ໃນຫ້ອງ ມັນເຫັນບໍ່ໄດ້ພີ່ນ້ອງເອີຍ. FC ກໍຊິໄດ້ເຫັນນຳກັນ ຊິໄດ້ເຫັນນຳກັນພີ່ນ້ອງເອີຍ ວ່າໃຜແດ່ມາ. ແມ່ນໆ. ມີຢູ່ຕິຜູ້ວ່າມາຫຼິ້ນນຳຊ່ວງໜາວໆນີ້? ບໍ່ມີ. ຄັນສົມມຸດວ່າຜູ້ບ່າວຂຶ້ນມາຫຼິ້ນກໍເຂົ້າຢູ່ໃນຫ້ອງເລີຍແມ່ນບໍ່? ແຮງໜາວໆໜ້ອຍແຮງຄັກເດ້. ຍາມໜາວໆນີ້ມ່ວນເດ້. ຕຸ້ມຜ້ານຳກັນໄດ້ບໍ່ ຜືນດຽວ? ແມ່ນ. ໄດ້. ພາກັນໄດ້. ໂອ້. ຍາມໜາວເຂົາຂຶ້ນ ເຂົາ ຄັນເຮົາ ເຂົາຕຸ້ມຜ້າເລີຍ ເຂົາຢູ່ແບບ ເຂົາຂໍຕຸ້ມ ເຂົາວ່າ ຂໍຕຸ້ມຜ້າຫົ່ມນຳແດ່ເດີ ຄັນເຮົາໃຫ້ແລ້ວເຂົາຕຸ້ມ. ອໍ ໃຫ້ແລ້ວກໍແລ້ວ. ເຮົາກໍຢາກໃຫ້ແດ່ເນາະ ໜາວເນາະ. ແມ່ນ. ອີ່ຕົນເຂົາເນາະ. ອີ່ຕົນເຂົາຂີ່ລົດມາແລ້ວກໍໃຫ້ເຂົາຕຸ້ມ. ເຢ້. ບາງເທື່ອຄັນມີຜ້າຫົ່ມສອງຜືນກໍໃຫ້ເຂົາຜືນ ຄົນລະຜືນ ເຮົາຜືນໜຶ່ງ. ບໍ່ລອກມາມັນຈະຄືນ. ແມ່ນໆ ກໍລະນີຜືນດຽວເດ້ຊັ້ນ? ຜືນດຽວກໍຕຸ້ມນຳກັນ. ອໍ. ຕຸ້ມແບບໃດ? ນັ່ງຄົນລະຟາກຂ້າງ ຫຼືນັ່ງຂ້າງກັນ? ນັ່ງຄົນລະຟາກກໍໄດ້ ນັ່ງຂ້າງກັນກໍໄດ້ ເອົາຕີນຈູ້ກັນ. ຢ້ານແຕ່ມັນຊັອດເດ້ນ້ອງເອີຍ. ເປັນຕາຢ້ານມັນຊັອດເນາະ. ໂອ້ ເຂົາສ່ວນຫຼາຍຄັນເຂົາມາຫຼາຍຄົນເຮັດແນວໃດຊັ້ນ ຕຸ້ມບໍ່ພໍກັນເດ້ເນາະ ຜ້າຫົ່ມເນາະ ບໍ່ພໍກັນຕຸ້ມເນາະ. ບໍ່ພໍກັນ ອາໄສແຕ່ຕີນ. ເອີ ຕີນແບບລັກສະນະເຂົ້າເຄິ່ງຂາເນາະ ເຂົ້າເຄິ່ງ ແມ່ນ ອັນນີ້ແຂງພີ່ນ້ອງເອີຍ. ອຸ່ນໆແດ່ໜ້ອຍໜຶ່ງ ພໍໄດ້ມີແຮງພີ່ນ້ອງເອີຍ. ໃກ້ກັນໜ້ອຍໜຶ່ງກໍມີແຮງເພິ່ນວ່າ. ສົມມຸດວ່າແບບຫຼິ້ນໄປຫຼິ້ນມາຜູ້ໜຶ່ງເມື່ອຍແລ້ວ ໂອ້ຍ ຢາກນອນຢູ່ນີ້ໄດ້ບໍ່? ແບບນອນແບບນອນຫຼິ້ນຊື່ໆນະ. ໄດ້ ຄັນເຮົານັ່ງ ສົມມຸດຄືຈຸເຮົາ ຜູ້ໜຶ່ງນັ່ງ ເຮົານັ່ງລຸມກັນ. ເອີ ຄືແບບຊຸມອ້າຍນັ່ງຈັ່ງຊີ້ ຊຸມອ້າຍນອນຢູ່ນີ້ ຢູ່ນີ້ກໍໄດ້ເນາະ ຄັນນ້ອງນັ່ງເນາະ. ໄດ້. ຖ້າວ່ານອນນຳກັນບໍ່ໄດ້? ນອນນຳກັນນີ້ບໍ່ໄດ້ເນາະ ແປະກັນເນາະ. ບໍ່ໄດ້ ບໍ່ໄດ້ເຮັດຫຍັງກໍບໍ່ໄດ້. ບໍ່ໄດ້. ໂອ້ ພີ່ນ້ອງເອີຍ ບາງເທື່ອຫຍອກກັນໄປຫຍອກກັນມາ ຫ້ວຍ ຫຼົງ ເຮັດແນວໃດ? ແມ່ນໆ ກໍບໍ່ເປັນຫຍັງຕິ ຄັນສົມມຸດວ່າເຮົາຫຼົງມາແນວນັ້ນ. ເຮົາຫຼົງກໍບໍ່ເປັນຫຍັງ ເນາະ ເຮົາບໍ່ໄດ້ຫຼົງເລິກເດ້. ແມ່ນໆ ພີ່ນ້ອງເອີຍ ກໍຖືວ່າເປັນອີກແບບໜຶ່ງ. ພໍ່ແມ່ນ້ອງໄປໃສມື້ນີ້ນ້ອງ ຄືບໍ່ເຫັນ? ພໍ່ໄປລວມແລ້ວ ແມ່ຈັກໄປໃສ ໄປຫຼິ້ນຢູ່ບ້ານ. ອໍ ນ້ອງບໍ່ໄດ້ໄປຫຼິ້ນມື້ນີ້ເນາະ? ບໍ່ ບໍ່ໄດ້ໄປຫຼິ້ນ ຢູ່ເຮືອນຕະຫຼອດ. ພໍ່ນ້ອງນະເປັນນາຍບ້ານບໍ່? ແມ່ນ ນາຍບ້ານເກົ່າ. ເປັນຮອງຕອນນີ້ບໍ່ແມ່ນບໍ່? ເປັນຮອງ. ເປັນຮອງບໍ່? ໂອ້ ເປັນຮອງນາຍບ້ານ. ຢ່າ ເກົ່າຫັ້ນພໍ່. ບໍ່ແມ່ນຕໍ່ໄປແມ່ນນ້ອງບໍ່ຊິເປັນນາຍບ້ານ? ຊາວໜຸ່ມນີ້ເກີດເປັນແມ່ຍິງບ້ານແລ້ວເດ້ ຈັກໜ້ອຍເດ້. ນາຍບ້ານຜູ້ຍິງກໍມີເດ້. ມີ ແຕ່ຢູ່ບ້ານນ້ອງບໍ່ມີ. ມີໃນບ້ານອື່ນ. ບາງບ່ອນກໍມີ. ນ້ອງຢາກເປັນຢູ່ບໍ່ນາຍບ້ານ? ບໍ່ ບໍ່ຢາກເປັນ. ບໍ່ຢາກ. ເປັນຈັ່ງໃດຄືບໍ່ຢາກ? ເປັນແຕ່ແມ່ບ້ານ. ບໍ່ຢາກເປັນ. ຢ້ານຍາກ. ມັນຍາກເປັນນາຍບ້ານ. ມີຄົນດ່າແດ່. ບໍ່ ເຂົາຫາຍເນາະ ແຕ່ເຂົາບໍ່ພໍໃຈເນາະ. ແມ່ນ. ຄັນເປັນແມ່ຂອງລູກນີ້ໄດ້ຢູ່ເນາະ. ເອີ ເອີ ພີ່ນ້ອງເອີຍ ລູກນາຍບ້ານເດ້ ນ້ອງເໝິກ ເຂົາກໍຫາກໍຮູ້ນີ້ວ່າ ຫາກໍຮູ້ວ່າເປັນລູກນາຍບ້ານເນາະ. ເຂົາເອີ້ນຫຍັງ ປະຫຼັດບໍ່ແມ່ນເນາະ? ທາງໄທເພິ່ນເອີ້ນນະ ນາຍບ້ານຄືກັນບໍ່? ຜູ້ໃຫຍ່ບ້ານ. ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານ ເລຂາ ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານ. ລູກຜູ້ໃຫຍ່ບ້ານ ພີ່ນ້ອງ. ລູກຜູ້ໃຫຍ່ບ້ານ. ຖືວ່າກັບໃຜມັກໃຜຮັກກໍເຮັດດີໆເດ້ ຄົບລົມດີໆເດ້. ຜູ້ໃຫຍ່ບ້ານຈັບ ໄປຕົວະນ້ອງນີ້ ໂອ້ຍ ຜູ້ໃຫຍ່ບ້ານນີ້ ແຈ້ງບ້ານນີ້ ຈັບປັບເລີຍເດ້ ພີ່ນ້ອງເອີຍ. ບໍ່ຍາກ ແກ້ໄຂຜູ້ໃຫຍ່ບ້ານ ເຫຼົ້າຂວດໜຶ່ງແລ້ວກໍແລ້ວ. ເຢ້ ເອົາເຫຼົ້າອອກແລ້ວເນາະ. ແມ່ນ ມອມເຫຼົ້າແລ້ວກໍແລ້ວ. ເຢ້ ກະຢ້ຽມຢາມຖາມຂ່າວນ້ອງກະຊິປະມານນີ້ ພີ່ນ້ອງເອີຍ ຖາມໄຖ່ຊີວິດການເປັນຢູ່ຕ່າງໆຫັ້ນແຫຼະ ເລື່ອງສະຖານະ ນ້ອງກໍວ່າຍັງໂສດຫັ້ນແຫຼະຕອນນີ້ ແຕ່ວ່າອະນາຄົດນະບໍ່ຮູ້ເນາະ ນ້ອງເໝິກເນາະ. ແມ່ນ. ຄືນ້ອງວ່າແຫຼະ ຖ້າບ່າວໄທມາຫາກໍບໍ່ເຫັນມາຫາຈັກເທື່ອ ເພິ່ນວ່າຄັນມີຜູ້ມາຫຼິ້ນມາລົມນີ້ ຫ້ວຍ ບາງເທື່ອກໍໃຈອ່ອນ ມັກເຂົາກໍມີເດ້ເນາະ ນ້ອງເໝິກເນາະ ໜາວໆນີ້ເພິ່ນວ່າ ຫາຄູ່ກອດຢູ່ ພີ່ນ້ອງເອີຍ ຍັງໂສດຄືເກົ່າເນາະ ນ້ອງເໝິກເນາະ. ໂສດຄືເກົ່າ. ໂສດຕະຫຼອດ ບໍ່ໄດ້ມາເຫິງເລີຍ ພີ່ນ້ອງເອີຍ. ເພິ່ນກໍຫາກະດີໄຂ້ ໄປສັກຢາມາ ເພິ່ນວ່າ ຈັກເຂັມນ້ອຍເຂັມໃຫຍ່ດີເລີຍ ເພິ່ນວ່າ. ພີ່ນ້ອງເອີຍ ຄລິບນີ້ກໍຊິປິດໄວ້ສ່ຳນີ້ກ່ອນເດີ. ຂອບມຸກຂອບໃຈພໍ່ແມ່ພີ່ນ້ອງຕິດຕາມຮັບເບິ່ງຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ໜ້າຊິເຫັນຄລິບກັບນ້ອງດີແນ່ນອນ. ພໍ້ກັນເທື່ອໜ້າ ພີ່ນ້ອງເອີຍ. ບາຍບາຍ.